ມີອີກໜຶ່ງບັນຫາທີ່ຫຼາຍຄົນມັກພົບເຈີເນາະ ເວລາທີ່ວ່າສະໝັກບັນຊີໃໝ່ໄປແລ້ວ ຜູກບັນຊີທົດລອງໄປແລ້ວ ແຕ່ບໍ່ຮູ້ວ່າເຮົາຈະເອົາຂໍ້ມູນບັນຊີຈິງຢູ່ໃສໄປຜູກຊີ້ນະ. ຕັ້ງລະຫັດໄປແລ້ວ ແຕ່ກໍບໍ່ຈື່ວ່າ ເອົ້າ ແມ່ນລະຫັດໂຕໃດເນາະ ກໍເລີຍວ່າບໍ່ຮູ້ວິທີຜູກບັນຊີຈິງ. ເພາະສະນັ້ນ ກໍລະນີວ່າເຮົາລືມເນາະ ໃຫ້ເຮົາຫັ້ນນະ ໄປທີ່ໂບຣກເກີເນາະ ເວັບໄຊກໍໄດ້ ແອັບກໍໄດ້ ແລ້ວມາຣີເຊັດລະຫັດໃໝ່ຄືນກໍໄດ້ເນາະ. ໃຫ້ເຮົາເຂົ້າໄປທີ່ບັນຊີເດີ. ອັນນີ້ສຳລັບຄົນທີ່ບໍ່ຮູ້ຜູກບັນຊີຈິງໃດ໋. ເຂົ້າໄປທີ່ບັນຊີ ເຮົາຈະເຫັນວ່າບັນຊີຂອງເຮົາມັນຢູ່ນີ້. ອັນນີ້ຈະເປັນເລກບັນຊີ. ແລ້ວບາດນີ້ສາເຫດທີ່ວ່າເຮົາໄປຜູກໃນ MT5 ບໍ່ໄດ້ ກໍເນື່ອງຈາກວ່າເຮົາຫັ້ນບໍ່ຈື່ລະຫັດ. ຕອນເຮົາສະໝັກເນາະ ມັນຈະມີຄັ້ງທີໜຶ່ງຫັ້ນນະ ເຮົາຈະໄດ້ຕັ້ງລະຫັດເຂົ້າສູ່ລະບົບ ແລ້ວຄັ້ງທີສອງຈະເປັນລະຫັດຜູກ MT5 ໂຕນີ້ແຫຼະ. ແຕ່ວ່າບາງຄົນກໍບໍ່ໄດ້ຈື່ ບໍ່ໄດ້ເກັບໄວ້ຫຍັງຕ່າງໆ ສຸດທ້າຍກໍລືມ. ບາດນີ້ເຮົາສາມາດຣີເຊັດລະຫັດໃໝ່ໄດ້ເນາະ ໂດຍການ ຖ້າເຮົາເຂົ້າໃນແອັບຫັ້ນນະ ມັນຈະມີສາມຈ້ຳແຖວໆນີ້ແຫຼະ. ແຕ່ຖ້າເຮົາເຂົ້າໃນເວັບໄຊເນາະ ເຮົາຄລິກໄປບັນຊີເລີຍກໍໄດ້ ຄລິກເຂົ້າໄປ ແລ້ວຈະເຂົ້າໜ້ານີ້ເນາະ ເຮົາຄລິກໄປທີ່ສາມຈ້ຳເນາະ ສາມຈ້ຳ ກໍມາກົດປ່ຽນລະຫັດຜ່ານການຊື້ຂາຍເນາະ ປ່ຽນລະຫັດຜ່ານການຊື້ຂາຍ ແລ້ວກໍກົດຮັບ. ກົດຮັບ ມັນຈະມີລະຫັດສົ່ງມາທາງອີເມວຂອງເຮົາເນາະ. ໂອເຄ ດຽວເຮົາເຂົ້າໄປເມວນຳກັນ. ເຫັນບໍ່? ເມວໂຕນີ້ເນາະ ຈະເປັນລະຫັດທີ່ມັນສົ່ງມາເນາະ 3016 3016 ພິມໄປເລີຍ ແລະ ກົດຕໍ່ໄປ. ຂັ້ນຕອນນີ້ມັນຈະໃຫ້ເຮົາຕັ້ງລະຫັດຜ່ານຊື້ຂາຍໃໝ່ເນາະ ລະຫັດ MT5 ເນາະ. ລະຫັດຜ່ານຊື້ຂາຍຕ້ອງມີພາສາອັງກິດໂຕໃຫຍ່ ໂຕນ້ອຍ ຕົວເລກ ແລະກະເຄື່ອງໝາຍຕ່າງໆເນາະ ເຄື່ອງໝາຍເອັດ ເຄື່ອງໝາຍຫຍັງກະໄດ້ເນາະ ເປັນເຄື່ອງໝາຍເດ້ ມັນຈຶ່ງຈະຄົບ. ຫ້ອງທີສອງນີ້ເຮົາກະຄັດລອກ ຄັດລອກວາງໃສ່ກະໄດ້ເນາະ. ໂອເຄ ເມື່ອເຮົາຕັ້ງແລ້ວ ເຮົາເກັບໄວ້ກະໄດ້ເນາະ ເກັບໄວ້ກະໄດ້ ມັນຈຶ່ງບໍ່ລືມ. ແລ້ວກໍໂນ້ດໄວ້ ຣີເຊັດລະຫັດຜ່ານຮຽບຮ້ອຍເນາະ. ບາດນີ້ໃຫ້ເຮົາໄປຜູກໃສ່ MT5 ເລີຍເນາະ ຜູກໃສ່ MT5 ເລີຍ. ດຽວຈະພາໄປເບິ່ງ. ຂ້ອນຂ້າງຊ້າເນາະ ໂທລະສັບຮ້ອນເກີນໄປ. ຜູກ MT5 ເລີຍ. KVB Prime Limited Real ເນາະ ໂຕນີ້ເຮົາເຄີຍຄົ້ນຫາແລ້ວມັນຈະຂຶ້ນຢູ່ນີ້ ແຕ່ຖ້າຫາກວ່າເຮົາບໍ່ເຄີຍຄົ້ນຫາເນາະ ເຮົາສາມາດພິມຄົ້ນຫາຢູ່ລຸ່ມກໍໄດ້ເນາະ. ດຽວມັນກໍຂຶ້ນມາແລ້ວເດ ຄລິກໂຕເທິງເດີ ຈະບໍ່ແມ່ນໂຕ ຈະເປັນໂຕ Prime Limited Real ໂຕນີ້ເນາະ. ລົງຊື່ເຂົ້າໃສ່ ເຮົາກໍມາເອົາໂຕນີ້. ລົງຊື່ເຂົ້າໃສ່ຈະເປັນເລກບັນຊີໂຕນີ້ 50 ເຮົາຕ້ອງເບິ່ງ Real ແລ້ວກະ Demo ເນາະ. ຖ້າຫາກວ່າໃຜທີ່ວ່າຄລິກ Demo ຢູ່ ກໍຈະເປັນບັນຊີທົດລອງ ຕ້ອງຄລິກ Real ໂຕນີ້ເນາະ. ໃຜທີ່ວ່າບໍ່ມີບັນຊີ ຫຼືວ່າເຂົາສະໝັກບັນຊີໄວ້ດົນແລ້ວ ດົນໆ ແລ້ວເຮົາບໍ່ໄດ້ມີການເຄື່ອນໄຫວ ມັນກໍຈະປິດ. ເຮົາສາມາດບວກເພີ່ມໂຕນີ້ເພື່ອເປີດບັນຊີໃໝ່ ແຕ່ວ່າອັນນີ້ເຮົາຍັງໃຊ້ງານໄດ້ຢູ່ເນາະ. 50107627 ພິມໃສ່ເລີຍ. ລະຫັດຜ່ານເດ ລະຫັດຜ່ານກໍເປັນໂຕທີ່ເຮົາຕັ້ງມື້ກີ້ຫັ້ນແຫຼະ. ດຽວເຮົາລອງວາງເບິ່ງເນາະ. ເມື່ອກີ້ເຮົາຄັດລອກວາງເນາະ ລະຫັດຜ່ານໂຕເຮົາຣີເຊັດເມື່ອກີ້ຫັ້ນແຫຼະ ແລ້ວກົດຕໍ່ໄປ. ເຫັນບໍ່? ຕອນນີ້ມັນຈະຂຶ້ນຜູກໄດ້ແລ້ວເນາະ ຍອດເງິນເຮົາສູນເດ ຢູ່ນີ້ກໍສູນ. ບໍ່ໄດ້ຝາກເງິນເນາະ ຢູ່ນີ້ກໍສູນຄືກັນເດ້. ຖ້າຫາກວ່າເຮົາຜູກບໍ່ໄດ້ຫັ້ນນະ ມັນຈະບໍ່ເຫັນໜ້າກາບເນາະ. ຖ້າວ່າໃຜທີ່ວ່າໃສ່ລະຫັດແລ້ວບໍ່ຖືກກໍຕ້ອງເບິ່ງຄືນ. ອັນນີ້ກໍຈະເປັນການຜູກບັນຊີຈິງ ມີແຕ່ເວລາເຮົາຈະເທຣດ ເຮົາກໍຕ້ອງຝາກເງິນເຂົ້າໃນໂບຣກເກີໂຕນີ້ກ່ອນ ຫຼັງຈາກນັ້ນກໍມາກົດເທຣດຢູ່ນີ້ເລີຍເນາະ. ຈະປະມານນີ້ທຸກຄົນ.